ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ວັນທີ 26 ເດືອນ 4 ປີ 2025 ຫຼືວ່າ 2025 ເນາະ. ກະມີ FC ໄດ້ທັກຖາມມາວ່າ ສະພານ ຫຼືວ່າຂົວທີ່ທີມງານບົວເງິນເຮັດນະ ຮອດໃສແລ້ວພີ່ນ້ອງເອີຍ ວ່າແລ້ວແລ້ວບໍ່ນະ ຫຼືວ່າຮອດຂັ້ນຕອນໃດແລ້ວເນາະ. ມື້ນີ້ວັນທີ 26 ເດືອນ 4 ປີ 2025 ກະຊິມາອັບເດດລ່າສຸດເນາະ ວ່າເຂົາເຈົ້າເຮັດຮອດໃສແລ້ວ ເພາະວ່າສອງສາມມື້ແລ້ວທີ່ບົວເງິນບໍ່ໄດ້ມາເນາະ. ຫຼັງຈາກມື້ວັນທີ 24 ເນາະ ກະບໍ່ໄດ້ມາເລີຍນະ. ຄິດວ່າຊິມີຜູ້ມາປ່ຽນມາເຮັດຫຼືບໍ່ນະ ຫຼືວ່າຕັ້ງແຕ່ວັນທີ 23 ທີ່ທີມງານເຮົາມາເຮັດມື້ນັ້ນບໍ່ຫັ້ນນະ ພີ່ນ້ອງເອີຍເນາະ. ໄມ້ແຖບເທິງນີ້ກະແມ່ນເບິດເດ້ ໄມ້ອັນນີ້ ໂຕນີ້ແມ່ນບົວເງິນເອົາມາແຕ່ບ້ານພຸ້ນແຫຼະເນາະ ໃສ່ເບາະລົດໄຖມາ. ສ່ວນໄມ້ຊຸມນີ້ແມ່ນໄມ້ທີ່ເຮົາໄປຫາມອອກຈາກປ່າເນາະ ໄປເລື່ອຍເອົາມາແຕ່ປ່າ ແລ້ວໄປຫາມເອົາເນາະ. ແລະ ພີ່ນ້ອງ FC ບາງທ່ານກະຍັງຖາມມາວ່າເນາະ ວ່າເປັນຫຍັງຄືບໍ່ເອົາລົດໄຖລາກ ເອົາລົດໄຖແກ່ ມັນຈະງ່າຍກວ່າ ຫຼືວ່າໃສ່ລໍ້ເລື່ອນມາ ພີ່ນ້ອງ. ກະຄືທີ່ບົວເງິນເວົ້າແຫຼະພີ່ນ້ອງ ເພາະວ່າມັນຫຼາຍຄົນ ແລ້ວກະທາງຫົວໜ້າທີມເພິ່ນວ່ານະ ບໍ່ໃຫ້ເອົາລົດໄຖ ເພາະວ່າມັນເປັນການ ອີ່ຫຍັງລະ ມັນບໍ່ ອີ່ຫຍັງ ບໍ່ສາມັກຄີກັນ ມັນແບບວ່າເອົາຂອງສ່ວນຕົວມາໃສ່ສ່ວນລວມຫັ້ນນະ ກະຈະປະມານນີ້ເນາະ. ມາມື້ນີ້ກະໜ້າຈະຄືເກົ່າເນາະ ຕັ້ງແຕ່ເຮົາໃສ່ມື້ນັ້ນເນາະ ປູມື້ນັ້ນເອົາໄມ້ຂຶ້ນ ເພາະວ່າຢູ່ເທິງນີ້ກະຍັງຫຼາຍໂຕຢູ່ ໄມ້ນີ້ ສາມສີ່ໂຕ ຫ້າໂຕ ໄມ້ຫົກໂຕນະເນາະ ກະຊິໄດ້ເອົາຂຶ້ນອີກເທື່ອໜຶ່ງພີ່ນ້ອງເອີຍ. ມາມື້ນີ້ບໍ່ມີຄົນມາໃດນີ້ ບໍ່ມີຄົນມາອີກ ມາເຮັດອີກນີ້. ໜ້າຈະວ່າ ໜ້າຈະແລ້ວບຸນພຸ້ນບໍ່ ມັນຊິມາອີກ. ນີ້ກະຂຸດຂຸມກະບໍ່ທັນແລ້ວເດ້ພີ່ນ້ອງເອີຍ ໄປໃຜໄປມັນເບິດແລ້ວນີ້. ໄມ້ຊຸມນີ້ແມ່ນຕັ້ງແຕ່ທີ່ທີມງານເຮົາມາໃສ່ແຕ່ມື້ວັນທີ 23 ຫຼືວັນທີ 23 ເດືອນ 4 ຫວ່າງສອງສາມມື້ກ່ອນເນາະ. ອັນນີ້ເພິ່ນກະບາກແນວນີ້ໄດ໋ເນາະ. ຫຼາຍຄົນກະມີຄອມເມັນອີກແນວໜຶ່ງ ຖ້າເຮັດແນວນີ້ມັນໜ້າຊິດີກວ່າເນາະ. ໃສ່ແນວນີ້ໄມ້ນີ້ມັນຊິດີກວ່າໃສ່ແນວນີ້ນີ້ ເພາະວ່າເຂົາເຈົ້ານະບໍ່ຢາກຊື້ນັ້ນ ເພິ່ນວ່າເນາະ ມັນແພງໂພດ ທັງບໍ່ລອງ ຫຼືວ່ານັອດເຮົາຫັ້ນນະ ໃສ່ເບິດສອງຂ້າງ ເຮົາບາກສອງຂ້າງຈັ່ງຊີ້ ແລະໃສ່ໄມ້ອັນນີ້ນີ້ ໃສ່ແນວຕັ້ງ ໃສ່ສອງໂຕເນາະ ຕໍ່ເສົາໜຶ່ງເນາະ ຕໍ່ຄູ່ໜຶ່ງນະ ໃສ່ສອງໂຕ ໃສ່ໄມ້ແນວນີ້ ບົວເງິນນະວ່າໃສ່ແນວນີ້ມັນຊິດີກວ່າ ຖ້າໃສ່ສອງໂຕກະໄດ້ ໃສ່ຄົນລະຂ້າງ ບາກຄົນລະຂ້າງເນາະ ໄມ້ມັນໃຫຍ່ເດ້ ຖ້າວ່າໃສ່ແນວນັ້ນນະ ມັນຄືພີ່ນ້ອງວ່າເລີຍ ມັນຊິບໍ່ແຂງແຮງເດ້ ມັນໂຍດລົງກະມີນະເນາະ ເພາະວ່າເຮົາໃສ່ທາງນີ້ ຖ້າເຮົາໃສ່ທາງຕັ້ງຈັ່ງຊີ້ນີ້ ທາງແຂງມັນ ກະວັນທີ 26 ລ່າສຸດແຫຼະພີ່ນ້ອງເນາະ ມາອັບເດດໃຫ້ເບິ່ງມື້ນີ້ເນາະ. ກະທາງບົວເງິນກະ ໂອ້ຍ ພີ່ນ້ອງເອີຍ ເປັນຫວັດເປັນໄອຢູ່ ບໍ່ທັນແລ້ວ ບໍ່ທັນແລ້ວວຽກແລ້ວງານ ກະເປັນຫວັດເປັນໄອແລ້ວພີ່ນ້ອງເອີຍເນາະ. ອັນນີ້ຕອກຕະປູໃສ່ ແຕ່ວ່າແຜນການຂອງຫົວໜ້າທີມ ເພາະວ່າມັນຫຼາຍຄົນເດ້ ຜູ້ໃຫຍ່ເນາະ ທາງບ້ານເຮົາ ຊ່າງມັນຫຼາຍຊ່າງ ແລະຜູ້ໜຶ່ງກໍບາກຈັ່ງຊີ້ ບາກໄມ້ຈັ່ງຊີ້ ແລ້ວກໍບາກຈັ່ງຊີ້ນະ ເຮົາຕໍ່ທາງຂ້າງ ດ້ານຂ້າງ ຕັດດ້ານຂ້າງເອົາ. ແຕ່ວ່າຜູ້ລາງຄົນເຂົາເຈົ້າວ່າໃຫ້ບາກທາງພື້ນຈັ່ງຊີ້ນະ ບາກທາງພື້ນ ບາກທາງພື້ນນີ້ແມ່ນເຮົາຕອກຕະປູໄດ້ ຖ້າບາກທາງຂ້າງນະ ເຮົາຕອກຕະປູບໍ່ໄດ້ ຈະເຮົາຕ້ອງເປັນຕ້ອງໃສ່ນັອດ ໃສ່ກຽວ ເຮົາໃສ່ກຽວນະ ມັນກຽວນະ ເບິ່ງຕາມສະພາບການງົບປະມານຂອງເຮົາມັນກະບໍ່ພໍເນາະ. ຜູ້ບາງຄົນກະຄິດນະ ມັນຈະ ເຮົາເກັບເງິນຈາກປະຊາຊົນເຮົາໄດ້ຢູ່ ແຕ່ວ່າມັນໄດ້ສະເພາະຄົນທີ່ເຂົາເຈົ້າໄຕ່ ເຂົາເຈົ້າໃຊ້ຂົວນີ້ຜ່ານໄປມາເນາະ ເຂົາເຈົ້າຈັ່ງຊິອອກເງິນໃຫ້ເຮົາ. ບໍ່ແມ່ນວ່າເກັບເບິດບ້ານເດ້ພີ່ນ້ອງເນາະ ງານນີ້ ເກັບສະເພາະຄົນທີ່ເຂົາເຈົ້າໄຕ່ໃຊ້ໄປມາເນາະ ຂ້າມຫ້ວຍນີ້ໄປເນາະ. ຖ້າເກັບໝົດບ້ານນະ ມັນຊິໄດ້ເງິນຫຼາຍຢູ່ ແຕ່ວ່າເກັບສະເພາະຄົນທີ່ໄຕ່ທີ່ຍ່າງຜ່ານເນາະ ເຂົາເຈົ້າຈັ່ງຊິໃຫ້ເງິນເນາະ. ກະນັອດນະ ລາຄາມັນແພງ ກ່ຽວມັນກະຖືກຢູ່ ກ່ຽວອັນໜຶ່ງມັນຖືກຢູ່ 50,000 ກີບພຸ້ນເດ້ເນາະ ມັນກະແພງ ມັນກະຫຼາຍພໍສົມຄວນ. ບາດນີ້ເຮົາເກັບເງິນມັນກະບໍ່ໄດ້ຫຼາຍ ເພາະວ່າຄົນທີ່ໃຊ້ສະພານນີ້ກະສະເພາະຄົນທີ່ທ່ຽວໄປມາ ໄປໄຮ່ໄປນາ ພີ່ນ້ອງເອີຍ. ອັນນີ້ທີແລກເພິ່ນກະຕັ້ງຂຶ້ນໄວ້ຈັ່ງຊີ້ເດ້ ດ້ານຂ້າງຈັ່ງນີ້ ຕັ້ງຂຶ້ນໄວ້ ບາດເອົາໄປເອົາມາ ເພິ່ນວ່າ ເພິ່ນປີນຄວາມອີກ ໄປເຮັດແນວນີ້ເນາະ ໄດ້ໄມ້ມາແລ້ວເພິ່ນວ່າເຈາະເຄິ່ງກາງຈັ່ງຊີ້ ເພິ່ນເຈາະເຮັດຈັ່ງຊີ້ນະ. ທີແລກກະເອົາໄມ້ທາງດ້ານຂ້າງເບິດສອງຂ້າງນີ້ເມາະໃສ່ເນາະ ຈົນວ່າເຈາະຮູຄັກແນ່ເລີຍ ປະກອບແລ້ວຄັກແນ່ເດ້ ໄມ້ຊຸມນັ້ນພຸ້ນແຫຼະ ໄມ້ເກົ່າ ເສົາເກົ່າເຂົາຫັ້ນນະ. ບາດນີ້ມາປ່ຽນ ເຫັນໄມ້ເລື່ອຍມາໃໝ່ໆງາມໆ ກະເພິ່ນມາເຈາະເຮັດຈັ່ງຊີ້ ແຕ່ວ່າດົນໆໄປນະ ໄມ້ອັນນີ້ມັນກະໝອກແດ່ ມັນກະຢູ່ບໍ່ໄດ້ດົນເນາະ ໄດ້ຢູ່ສ່ຳ 3-4 ປີນະ ໄມ້ຊຸມນີ້ ນີ້ມັນຊິໄດ້ຢູ່. ຍັງບໍ່ທັນສຸດຄືກັນພີ່ນ້ອງເອີຍ ເພາະວ່າຂົວຕົວເກົ່າເຮົາເຮັດນະ ຕົວນັ້ນນະ ປີນີ້ແມ່ນຊິໄດ້ມ້າງອອກແລ້ວ ເພາະວ່າມັນດົນຫຼາຍປີພີ່ນ້ອງເອີຍ. ນັ້ນແຫຼະຄືສະພານຂ້າມໄປມາແຕ່ລະປີຂອງພີ່ນ້ອງນາສີໃຕ້ເຮົາ. ອັນນີ້ແມ່ນຊິເຮັດຂົວຂ້າມໄປນາພີ່ນ້ອງເອີຍເນາະ ໃສ່ຈັກສະຕິນນະປາດນີ້. ອັນນີ້ຍັງຊິເລື່ອນໄມ້ອີກ ຍ້າຍໄມ້ເນາະ. ນີ້ຕອນແລກທາງຊ່າງຜູ້ໜຶ່ງນະເນາະ ເພິ່ນວ່າໃຫ້ບາກຈັ່ງຊີ້ເນາະ ເພິ່ນວ່າໃຫ້ບາກຈັ່ງຊີ້ ບາກຈັ່ງຊີ້ ບາກຄົນລະເຄິ່ງ. ຖ້າເຮົາບາກຈັ່ງຊີ້ແລ້ວເຮົາຕອກຕະປູມັນບໍ່ສອດເດ້ພີ່ນ້ອງ ເຮົາບໍ່ມີສະຫວ່ານອີ່ຫຍັງນະ ເຮົາຕອກຕະປູມັນບໍ່ສອດເດ້ ເຮົາຊິຕອກຈັ່ງຊີ້ກໍບໍ່ໄດ້ ດອກຢິບມັນກໍບໍ່ແຂງແຮງ. ເຮົາຕ້ອງໄດ້ໃສ່ນັອດໃສ່ກ່ຽວຄັກແນ່ພຸ້ນເດ້ ມັນຈັ່ງຊິແຂງແຮງ ໄມ້ນີ້ ມັນຈັ່ງຊິແໜ້ນນະ ມັນຈັ່ງຊິຢູ່. ໃນແຜນການຂອງຊ່າງທີ່ມາເຮັດນີ້ ມັນກະຄົນໃນບ້ານນີ້ກະຫຼາຍຄວາມຄິດເນາະ ຍັງບໍ່ທັນຮອດນີ້ ຊິໃສ່ອີກເສົານີ້ ຊິຜ່ານທາງ ຕ້ອງໃສ່ເສົາເພີ່ມເດ້. ນີ້ກະທາງນີ້ກະຊິໄດ້ທາງໃໝ່ ມີແຜນການວ່າຊິເອົາລົດໄຖຂ້າມໄປມາ ປີນີ້ກໍບໍ່ຮູ້ຊິລອດຫຼືບໍ່ດອກພີ່ນ້ອງ ຂົວປະມານນີ້ເນາະ. ແຜນການເພິ່ນວ່າຊິເອົາລົດໄຖຂ້າມໄປພຸ້ນແຫຼະພີ່ນ້ອງ ບໍ່ໃຫ້ລົດໄຖລຸຍນ້ຳ ມຸດລົງນ້ຳອີກຄືແຕ່ກ່ອນ. ແຕ່ວ່າທາງນີ້ແລ້ວນີ້ ແຖວນີ້ນີ້ມັນເຮົາປະກອບແລ້ວແລ້ວ ຍັງອີກແຖວເບື້ອງນີ້ເນາະ ບໍ່ທັນໄດ້ໃສ່. ກໍປະມານນີ້ພື້ນມັນ ອັນນີ້ເພິ່ນກໍບາກເດ້ ຕະປູໃສ່ເດ້ພີ່ນ້ອງ ຕະປູ ນີ້ມັນຕ້ອງໃສ່ກ່ຽວ ຫຼືວ່ານັອດຄັກແນ່ເດ້ ມັນຈັ່ງຊິຢູ່ ນີ້ເພິ່ນໃສ່ຕະປູຈັ່ງຊີ້ ໂອ້ຍເນາະ. ບາດເພິ່ນມາອີກ ນີ້ຈັ່ງຊິເວົ້າກັນໃໝ່ນີ້. ອັນນີ້ແມ່ນເຮົາເທປູນແລ້ວ ບ່ອນຫົວ ຕີນເສົາ ຕີນເສົາທຸກຕົ້ນເຮົາຕ້ອງເທປູນໃສ່ ເທປູນໃສ່ກໍເທບໍ່ເຕັມ ເພາະວ່າປູນເຮົາບໍ່ຫຼາຍ ສອງກະສອບເທົ່ານັ້ນ. ອັນນີ້ຄືທາງພື້ນມັນນີ້ ເສົານີ້ມັນເປັນເສົາເຮືອນເກົ່າ ແລ້ວກໍເສົາເລົ້າເຂົ້າ ພໍ່ເຖົ້າແມ່ເຖົ້າເພິ່ນມາແດ່ມານີ້ ກະບໍ່ຮູ້ວ່າມັນຊິໃຊ້ໄດ້ດົນສ່ຳໃດ ເພາະວ່າມັນເປັນຮູເຄິ່ງກາງເນາະ. ແຕ່ເມື່ອສະໄໝກ່ອນນະ ເຂົາເຮັດເຮືອນເຮັດຊານ ເຂົາເຈົ້າເຈາະເຄິ່ງກາງຈັ່ງຊີ້ໄວ້ ເຈາະເປັນຮູນະ. ບໍ່ຮູ້ວ່າຊິໃຊ້ໄດ້ສ່ຳໃດເນາະ ແລະກະບໍ່ຮູ້ວ່າມັນຊິແລ້ວມື້ໃດ ເພາະວ່າຕ່າງຄົນຕ່າງໄປເນາະ. ຫຼາຍຄົນທີ່ມານີ້ກະວ່າມັນໝໍ້ບຸນແລ້ວເນາະ ບຸນເດືອນ 6 ເຮົານີ້ ມັນຊິຮອດບຸນແລ້ວກະຊິພັກຜ່ອນຫາເງິນຫາຄຳກ່ອນ ເພິ່ນວ່າ ພໍໄດ້ຫຼິ້ນບຸນແດ່ ແລ້ວກະມັນໝໍ້ໄຮ່ໝໍ້ນາແດ່ ແລ້ວກະມີເວລາຈັ່ງມາເຮັດໃໝ່ເດ້. ເນາະ. ຜູ້ບໍ່ມາກໍຕັ້ງບໍ່ມາອີ່ຫຼີເດ້ພີ່ນ້ອງ ມາເຮັດງານນີ້ ວຽກຮ່ວມນີ້ ຜູ້ຕັ້ງໃຈມາ ຢາກເຮັດວຽກຮ່ວມ ຢາກຮ່ວມ ຢາກສ້າງນຳໝູ່ກໍມາ ຕັ້ງໃຈມາແທ້ ຜູ້ບໍ່ມາກໍບໍ່ມາແທ້ ຜູ້ບໍ່ອອກເງິນກໍບໍ່ອອກເງິນແທ້ເດ້. ບັດຕອນເຮົາໃຊ້ ເຮົາເຮັດແລ້ວນີ້ ບໍ່ອຶດ ອັນວ່າຄົນຊິໄຕ່ ຄົນຊິຍ່າງຜ່ານນະພີ່ນ້ອງ. ບັດເຮົາຍັງເວົ້າ ເວົ້າຫຍັງຫັ້ນ ມັນກໍຜິດເພິ່ນ ເວົ້າຫຍັງກໍບໍ່ໄດ້ເດ້. ມັນຍາກຍາກພີ່ນ້ອງເອີຍ. ສາມັກຄີກັນກໍສາມັກຄີກັນອີ່ຫຼີ ຜູ້ບໍ່ສາມັກຄີນຳໝູ່ກໍບໍ່ເຮັດນຳໝູ່. ມັນຕັ້ງມີຫຼາຍເດ້ຄົນບ້ານເຮົາ. ນີ້ແຫຼະພີ່ນ້ອງ ກໍບໍ່ຮູ້ວ່າມື້ໃດມັນຊິແລ້ວເນາະ ກໍຖ້າຕິດຕາມເບິ່ງຊົມນຳກັນພີ່ນ້ອງເອີຍເນາະ ວ່າປີນີ້ເຮົາຊິໄດ້ໃສ່ລົດໃສ່ນີ້ ຂ້າມສະພານຂ້າມຂົວນີ້ໄດ້ຫຼືບໍ່ເນາະ. ຖ້າບໍ່ໄດ້ກໍຊິມຸດລົງນ້ຳນີ້ຄືເກົ່າ ເວລານ້ຳເຕັມຫ້ວຍກໍບໍ່ໄດ້ໄປ ຕ້ອງລໍຖ້ານ້ຳປະມານພຽງຫົວ ເຮົາຈັ່ງຊິໄປໄດ້ເນາະ ເຮົາຈັ່ງຊິລາກເກຍໄດ້ນະພີ່ນ້ອງ. ໄມ້ເຮົາຍັງຫົກໂຕ ມັນໜ້າຈະພໍຢູ່ໃສ່ອີກແຖວໜຶ່ງ ແຕ່ຕິດທີ່ບັນຫານະ ຄົນຊິບໍ່ມາເນາະ ຊິບໍ່ມີຄົນມາອີກ. ຫຼາຍຄົນຫຼາຍຄວາມຄິດ ເຮັດກັນຫຼາຍ ຕ່າງໄປເບິດ ບໍ່ເຮັດບໍ່ຄືກັນ ເຮັດໃຜເຮັດມັນ. ນີ້ແຫຼະພີ່ນ້ອງເອີຍ ບໍ່ຮູ້ວ່າມື້ໃດເຮົາຊິເຮັດແລ້ວເນາະ. ກະມື້ນີ້ກະຍັງປະມານນີ້ແຫຼະ ບໍ່ມີຄົນມາ ເພາະວ່າຖ້າເບິ່ງອີກອາທິດກວ່າໆເນາະ ແລ້ວບຸນບ້ານເຮົາວ່າເຮົາຊິມາເລີ່ມຕົ້ນສືບຕໍ່ເຮັດສະພານ ສ້າງສະພານອີກຫຼືບໍ່ນະ ຖ້າເບິ່ງນຳກັນ. ຖ້າວ່າເຮັດບໍ່ແລ້ວ ສ້າງບໍ່ແລ້ວນະ ຖືວ່າເຮົາເສຍແຮງ ແລະ ເຮັດໄດ້ສ່ຳນີ້ແຫຼະ ຖ້າບໍ່ຕໍ່ອີກນີ້ມັນກະບໍ່ຈັກຊິເວົ້ານະພີ່ນ້ອງ. ເພາະວ່າບາງຄົນນະ ເຂົາເຈົ້າວ່າເຮັດພໍສ່ຳຍ່າງໄດ້ ໄຕ່ໄປໄດ້ ຂ້າມໄປມາເນາະ ລົດຜ່ານໄປບໍ່ໄດ້ກະຢ່າ. ຖ້າຜູ້ໃດຢາກໃຊ້ລົດໃຫ້ຜ່ານໄປທາງຂົວນີ້ ໄຕ່ຂົວນີ້ ເຮົາ ຜູ້ນັ້ນແມ່ນສືບຕໍ່ສ້າງຕື່ມຫັ້ນນະພີ່ນ້ອງ. ກະປະມານນີ້ເນາະ ຈັ່ງໃດເຮົາກະລໍຖ້າຕິດຕາມເບິ່ງຊົມນຳກັນວ່າເຂົາເຈົ້າຊິມາສືບຕໍ່ ມາຮ່ວມແຮງຮ່ວມໃຈເຮັດຄືເກົ່າບໍ່ພີ່ນ້ອງເອີຍເນາະ. ກະລໍຕິດຕາມເບິ່ງຊົມນຳກັນພີ່ນ້ອງເອີຍ ເພາະວ່າຕອນນີ້ກະຍັງບໍ່ທັນແລ້ວ ຍັງບໍ່ທັນເສັດສົມບູນ ແຕ່ວ່າກະໃຜໄປໃຜໄປມັນເບິດແລ້ວພີ່ນ້ອງເອີຍເນາະ. ໂດຍພີ່ນ້ອງ ຄລິບນີ້ກໍຈະປະມານນີ້ ອັບເດດລ່າສຸດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະ. ຄລິບຕໍ່ໄປວ່າບົງເງິນຊິຖ່າຍຫຍັງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ກໍຝາກຕິດຕາມເບິ່ງຊົມນຳກັນ ລໍເບິ່ງນຳກັນພີ່ນ້ອງເອີຍເນາະ. ໂດຍສຳລັບຄລິບສ້າງສະພານມື້ນີ້ແມ່ນອັບເດດລ່າສຸດກໍໄດ້ປະມານນີ້ພີ່ນ້ອງເອີຍເນາະ. ລໍຖ້າຕິດຕາມເບິ່ງຊົມນຳກັນເດີພີ່ນ້ອງ ທາງພາຍໃນ ແລະ ກໍຕ່າງປະເທດເບິດສູ່ຄູ່ທຸກຄົນເນາະ. ແລະ ສຸດທ້າຍກໍຂໍໃຫ້ອວຍພອນໃຫ້ພີ່ໃຫ້ນ້ອງ ຂໍໃຫ້ມີແຕ່ສຸຂະພາບແຂງແຮງເບິດສູ່ຄູ່ທຸກຄົນເນາະ. ສຳລັບຄລິບນີ້ຈົບພຽງສ່ຳນີ້ພີ່ນ້ອງເອີຍ ສະບາຍດີ.